ກາບສະບາຍດີທຸກຄົນ ມາພົບພໍ້ກັນອີກແລ້ວໃນຍາມຄ່ຳຄືນ ຕອນແລງເນາະທຸກຄົນເນາະ. ພໍ້ກັນອີກແລ້ວເນາະ ກັບຂ້ອຍຊ່າງໂຢ ຊ່າງເຮັດກີຕາ ຫຼືວ່າໃນນາມຂອງກັບຊ່ອງເຂີຍສູ. ຄລິບນີ້ຂ້ອຍກໍຈະມາເຮັດແນວກິນແລງ. ໄປກັນເລີຍທຸກຄົນວ່າຂ້ອຍຈະເຮັດຫຍັງ. ເຫັນແລ້ວກໍໜ້າຈະຮູ້ວ່າເມນູຫຍັງ. ອັນນີ້ຈະເປັນປາທູເດີທຸກຄົນ. ມື້ນີ້ຈະມາຕົ້ມປາທູສູ່ກິນເດີທຸກຄົນເດີ. ມື້ນີ້ຈະມາຕົ້ມປາທູໃຫ້ເບິ່ງ ວິທີຕົ້ມປາທູແຊບໆ ເຮັດແນວໃດ. ກ່ອນອື່ນເຮົາຈະລ້າງກ່ອນເດີທຸກຄົນ. ລ້າງທຳຄວາມສະອາດກ່ອນ ເພາະວ່າປາທູມັນຈະເໝັນຄາວເນາະ ຖ້າເຮົາລ້າງບໍ່ສະອາດ ມັນກໍຈະມີກິ່ນຂອງມັນນັ້ນແຫຼະ. ໂອເຄ ດຽວຂ້ອຍຈະຕັດຄລິບໄປເລີຍເດີທຸກຄົນ. ເອົາເປັນວ່າມັນບໍ່ຖະໜັດໃນການລ້າງເນາະ ເພາະວ່າບໍ່ໄດ້ໃຊ້ຂາຕັ້ງກ້ອງ. ເອົາເປັນວ່າລ້າງໃຫ້ມັນສະອາດກໍແລ້ວກັນໃນຂັ້ນຕອນນີ້. ໂອເຄ ເຮົາກໍລ້າງສະອາດແລ້ວເນາະ. ດຽວມາແຊ່ນ້ຳເກືອກ່ອນ ແກ້ຄາວ. ແຊ່ນ້ຳເກືອເດີທຸກຄົນເດີ. ປະໄວ້ກ່ອນ ດຽວເຮົາຈະມາຕຽມ ເຮົາຈະມາຕຽມໝໍ້ຕົ້ມ. ໂອເຄ ເຮົາຈະຄ້າງໄວ້ເດີທຸກຄົນເດີ ໃຫ້ນ້ຳພົດກ່ອນ ຈັ່ງມາໃສ່ປາທູ ເພາະວ່າມັນຈະເຮັດໃຫ້ປາທູບໍ່ຄາວ. ລຸຍກັນເລີຍ. ຕຽມເກືອແປ້ງນົວ. ເຄິ່ງຊ້ອນ. ແປ້ງນົວຫຼາຍກວ່າເຄິ່ງບ່ວງ. ໃສ່ຫຼາຍແຊບຫຼາຍ. ໃສ່ລົງໄປໃນໝໍ້. ຈາກນັ້ນ ໃສ່ສົ້ມ ໃສ່ສົ້ມ ສົ້ມລະມຸງ. ນີ້ ຫົວຈັ່ງໄຄ. ຫົວຈັ່ງໄຄ ໃສ່ສອງ ເພາະວ່າເຮົາບໍ່ມີມືນະ ເຮົາຈະມ້ວນໆໃສ່ເລີຍ ປະມານນີ້. ຫຼັງຈາກນີ້ເຮົາກໍຖ້າໃຫ້ນ້ຳພົດ ແລ້ວກະເອົາປາທູທີ່ຕຽມໄວ້ມາໃສ່. ໃສ່ໝາກເລັ່ນໝາກໜຶ່ງ ກະທຽມ ກະທຽມເຮົາບໍ່ທັບ ເພາະວ່າເຮົາບໍ່ມີມືເຮັດ ໃສ່ໄປເລີຍສອງໜ່ວຍ ດຽວກິ່ນມັນຂຶ້ນມາເອງ. ປາແດກຈັກໜ່ອຍໜຶ່ງເດີທຸກຄົນ. ຊິໄດ້ຫອມ ນີ້. ອະລ່ອຍ. ໂອເຄ ຖ້ານ້ຳພົດ ໃສ່ປາທູບາດນີ້. ຜັກຫອມເປ ໃຜບໍ່ຮູ້ຈັກຜັກຫອມເປ ຜັກໃບເລື່ອຍ. ໂອເຄ ພົດແລ້ວ ເຮົາຈະມາໃສ່ປາທູເລີຍທຸກຄົນ. ນີ້ປາທູທີ່ເຮົາຕຽມໄວ້. ໃສ່ລົງໄປ. ອ້າວ ເຮົາຈະຄ່ອຍໆໃສ່ເນາະ ເພາະວ່າໃສ່ໄວນ້ຳມັນຊິບໍ່ຟົດ ແລ້ວມັນຈະເຮັດໃຫ້ມີກິ່ນຄາວ. ສູດນີ້ຮັບຮອງແຊບແນ່ນອນ ເອົາໄປເຮັດເບິ່ງ. ຖ້າໃຜມັກເຜັດກໍໃສ່ໝາກເຜັດລົງໄປໄດ້ເດີ ແຕ່ວ່າຂ້ອຍບໍ່ມັກເຜັດຢູ່ໃນນີ້ ຂ້ອຍກໍເລີຍບໍ່ໄດ້ໃສ່ ຈະເຮັດແຈ່ວອີກເທື່ອໜຶ່ງ. ໂອເຄ ປະມານນີ້. ໂອເຄ ຕອນນີ້ເຮົາກໍຢູ່ໃນລະຫວ່າງທີ່ຖ້າໝໍ້ຕົ້ມປາທູເດີທຸກຄົນເດີ. ຈັກໜ້ອຍກໍຊິໄດ້ກິນແລ້ວ ອົດທົນເອົາເດີ ໃຜຢາກນຳກໍ ແຕ່ວ່າບໍ່ໄດ້ກິນເດີ ເພາະວ່າບໍ່ໄດ້ຢູ່ນຳກັນ.